ນີລົດໄຟວັງວຽງ. ນີ້ຮອດ 8 ໂມງເຊົ້າ ແຕ່ເຮົາບໍ່ໄດ້ໄປຮອບນີ້ ໄປຮອບໜ້າພຸ້ນແຫຼະ. ໂອເຄ ນີ້ຄົນອອກໄປມາເຕັມແລ້ວຕອນນີ້ນະ ໃຫ້ເຂົາອອກໄປ. ໂອເຄ ນີ້ແມ່ນເມືອງບໍ່ເຕັນ ກໍບໍ່ມີຫຍັງຫຼາຍຄຶກຄື້ນດອກ ແລ້ວກໍກັບມານີ້ ກໍຊິເປັນແບບນີ້ ຊິພາກັນໄປກິນເຂົ້າຢູ່ເມືອງບໍ່ເຕັນ ແບບນີ້ເດີ ເຂົ້າຫ້ອງນ້ຳຫ້ອງໃນ. ຂຶ້ນມາ ໂອເຄ ນີ້ຜ່ານ immigration ຈີນມາແລ້ວເດີ. ຢູ່ຝ່າຍຝັ່ງນີ້ເປັນປະເທດຈີນແລ້ວນີ້ ແຕ່ວ່າອອກຈາກອັນເມືອງລາວ ປະເທດລາວ ມາຕໍ່ຢູ່ບໍ່ເຕັນຫັ້ນນະ ຊິເຮັດອັນວີຊາແມ່ນຫຍັງ ເຮັດປຶ້ມຜ່ານແດນຂອງຄົນລາວເຮົາກໍ ມັນໃຊ້ເວລາທັງໝົດປະມານ 2 ຊົ່ວໂມງເຄິ່ງ. ແຕ່ວ່າຄັນເຈົ້າຜ່ານປະເທດລາວຊິເຂົ້າປະເທດຈີນ ເຈົ້າຊິເອົາໃສ່ພາສປອດມາຫັ້ນ ເຈົ້າຕ້ອງໄດ້ຈ່າຍແພງ. ສະນັ້ນທາງທົວຈຶ່ງມາເຮັດໃຫ້ວ່າ ເຮັດປຶ້ມຜ່ານແດນວ່າມັນຖືກກ່ອນ. ແຕ່ພວກທີ່ມາຕ່າງປະເທດຫັ້ນກໍບໍ່ຍາກ ທີ່ວ່າມາຈາກອັນນ່າ ເປັນຝຣັ່ງບໍ ອາເມລິກາບໍ ຕ່າງປະເທດ ໄປຈາກໄທບໍ ແມ່ນຫຍັງນີ້ ພວກນີ້ບໍ່ຍາກ ໃສ່ພາສປອດມາເລີຍ ເສຍຄ່າ 40 ໂດລາ. ແກ້ວມັງກອນວ່າຊັ້ນ. ເດ້ ຢູ່ເມືອງຫຍັງເກາະ ສິບສອງປັນນາ. ໃສ່ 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 ໃສ່. ທ່ຽວເບິ່ງເມືອງຊຽງລຸ້ງ ເຂົ້າໄປພຸ້ນ ເຂົ້າໄປພຸ້ນ ຕໍ່ຂຶ້ນມາອັນນີ້ກໍຊິແມ່ນອັນຂົວແກ້ວ ຫຼືວ່າພື້ນແກ້ວ ຂຶ້ນມານີ້ກໍຊິແມ່ນເຈດີ ເຄືອບດ້ວຍທອງຄຳ ດ້ວຍຄຳ ສະບາຍ ເຄືອບດ້ວຍຄຳ. ກໍຮອດນີ້ເດີ ພາກັນມາກິນເຂົ້າແລງອີກແລ້ວ. ມີອາຫານແລງເດີນີ້ເດີ ອາຫານແລງ ມີສາມໂຕະ ມີກຸ່ມເຮົາສາມໂຕະ. ໂອເຄ ສະບາຍດີ ຫຼັງຈາກກິນເຂົ້າອີ່ມແລ້ວກໍມານີ້ ໃນເມືອງຂອງເມືອງຊຽງຮຸ້ງ ສິບສອງປັນນາເດີ. ນີ້ກໍອອກມາແຖວນີ້ກໍຊິມີກັນຫຼາຍຢ່າງຫຼາຍແນວຢູ່ແຖວນັ້ນແຫຼະ. ແຕ່ຂຶ້ນມາຢູ່ແຖວນີ້ ນີ້ແຖວໃນເມືອງ ເຮົາກໍມາກິນເຂົ້າຢູ່ນີ້ກັບຄົວຂອງ